morning ທຸກຄົນ. ຫຼັງຈາກທີ່ເປີ້ນອັບວິດີໂອໄປໄທ ທີ່ໄປແຟນມີດຕິງນຳຈູຮຍອກໄປເນາະ, ເປີ້ນກະຕັດສິນໃຈວ່າຈະອັບວິດີໂອທຸກໆ 2 ອາທິດໃນວັນຄານ. ແຕ່ມື້ນີ້ເນາະ ວັນທິດແລ້ວ ເປີ້ນຍັງບໍ່ມີວິດີໂອເລີຍ, ຍັງບໍ່ໄດ້ຕັດ ຍັງບໍ່ໄດ້ເຮັດຫຍັງ. ເປີ້ນກໍເລີຍຕ້ອງຮີບອອກໄປເຮັດວິດີໂອ, ເຊິ່ງເປີ້ນກໍບໍ່ຮູ້ວ່າເປີ້ນຈະເຮັດຫຍັງດີທຳອິດຫັ້ນນະ. ເປີ້ນຈຶ່ງໄດ້ໂພສລົງໄປໃນເພຈເນາະວ່າ ເຮີ້ຍ ຊິໃຫ້ເປີ້ນເຮັດວິດີໂອແບບໃດ ທຸກຄົນຄອມເມັນມາເບິ່ງ ອີ່ຫຍັງຊີ້ຫັ້ນນະ. ແລະ ໃນທີ່ສຸດເປີ້ນກໍໄດ້ແບບແນວຄິດດີໆ ກໍຄືມື້ນີ້ເປີ້ນຈະໄປເຮັດພາລະກິດຖ່າຍຮູບ, ຖ່າຍຮູບແບບບົ່ມແສງທີ່ມັນແບບ ຖ່າຍຮູບກັບແສງແດດອີ່ຫຍັງຊີ້ນະ ທີ່ມັນຈະເຫັນແບບຮອຍເມກອັບອີ່ຫຍັງຊັດເຈນ ແລ້ວກະເນັ້ນແບບໜ້ານາງແບບອີ່ຫຍັງກັບແສງປະມານນີ້. ຄວາມຈິງເປີ້ນກະບໍ່ແມ່ນຄົນແບບຖ່າຍຮູບເກັ່ງອີ່ຫຍັງຂະໜາດນັ້ນເນາະ, ແຕ່ກະມື້ນີ້ຊິໄປເຮັດພາລະກິດເບິ່ງ. ແຕ່ວ່າເປີ້ນຈະບໍ່ແມ່ນນາງແບບເອງ, ເປີ້ນຈະມີນາງແບບແຂກຮັບເຊີນພິເສດຕັ້ງວ່າສອງຄົນພຸ້ນນາ. ເປັນສາວງາມຕັ້ງວ່າສອງຄົນ, ຜູ້ໜຶ່ງກະງາມໆ ຜູ້ໜຶ່ງກະໜ້າຮັກ ໜ້າຮັກ. ນີ້ເຫັນບໍ່? ໂອ້ ສົ່ງນຳແລ້ວ ເປີ້ນນັດ 9 ໂມງ ດຽວນີ້ 9 ໂມງປາຍ 5 ແລ້ວ. ເປີ້ນຍັງແບບນີ້ຢູ່ ເປີ້ນຍັງມາອັດວິດີໂອຢູ່. ດຽວເຮົາໄປຮັບນາງແບບກ່ອນເນາະ ແລ້ວໄປເບິ່ງວ່ານາງແບບເຮົາຊິງາມສ່ຳໃດ. ໂອເຄ ຄົນ ນາງແບບເຮົາຄົນທຳອິດ ໂອ້ຍ ກຳລັງອອກມາແລ້ວ. ງາມບໍ່? ເຫັນບໍ່? ໄອ້ຍາ ໂອ້ຍ ສາວຫວານ. ຮັລໂຫຼ ເບ ຮັລໂຫຼ ເບ. ນີ້ເຮົາມາຮອດສະຖານທີ່ຖ່າຍແລ້ວ. ປູເປ້ ເຮົາຢູ່ບ່ອນໃດປູເປ້? ອ່ະ ປູເປ້ເວົ້າດູ. ຕອນນີ້ຢູ່ A House Project ເນາະ. ຢູ່ແຖວໃດນີ້? ແຖວໃດວະ? ໂອ້ ແຖວໃດບູ? ແຖວໂຮງໄກ່ແກ້ວຕິຫວາ? ໂຮງໄກ່ແກ້ວອະ. ໂອເຄ ບັນຍາກາດກໍຈະແບບໂຄດດີເລີຍ ເໝາະກັບການຖ່າຍຮູບ ເພາະວ່າມັນຈະເຫັນຮອຍແສງໆແຖວນີ້. ດຽວເຮົາຖ້ານາງແບບອີກຄົນໜຶ່ງເນາະ ຈັກຕື່ນຫຼືບໍ່ຕື່ນຍັງບໍ່ຮູ້ເລີຍ ຫາຍໄປເລີຍ ຍັງບໍ່ມາປານນີ້. ໂອ້ຍ ມັນຕັດຫົວ. ຂໍບອກໄວ້ກ່ອນເລີຍວ່າບັນຍາກາດຢູ່ນີ້ນະ ໂຄດດີເລີຍເນາະ. ແມ່ນ. ດຽວເຂົາເຈົ້າແບບ ອາກາດກໍດີ ເໝາະແກ່ການຖ່າຍຮູບ. ເຮົາມາຮອດ 9 ໂມງເຄິ່ງ ຄືແບບພໍດີກຳລັງເປີດຮ້ານ. ແມ່ນ ພໍດີມີແສງ ລົມພັດເຢັນ. ນັ້ນແຫຼະ ກຳລັງດີ. ອຸ້ຍ ມາແລ້ວເມນູ. ຂອບໃຈ. ພໍດີເຮົາມາ ເຂົາເຈົ້າກໍເປີດຮ້ານ. ອາຫານເຮົາກະມີຫຼາກຫຼາຍເນາະ ເຍອະແຍະເລີຍ. ແຕ່ເຮົາມາບຸກ ນີ້ເຮົາມາຣີວິວຮ້ານເນາະ. ອຸ້ຍ ບໍ່ ກະເຄິ່ງຣີວິວ ຂອບໃຈສະຖານທີ່ເນາະ ໃຫ້ເຮົາມາຖ່າຍທຳ ເຮົາຍັງບໍ່ຮູ້ວ່າເຮົາຊິຖ່າຍອອກມາໄດ້ງາມ. ງາມຫັ້ນແຫຼະ ນາງແບບເຮົາງາມ ຖ່າຍເປັນຈັ່ງໃດເນາະ. ເປ້ ຄືຊິສັ່ງເຂົ້າເລີຍຫວາ? ບໍ່ ຂ້ອຍອີ່ມຢູ່. ຂໍກິນນ້ຳກ່ອນໄດ້ບໍ່? ຂັດຄໍຍັງບໍ່ຢາກເທື່ອ. ເພາະວ່າຂໍບອກເທັກນິກໜ້ອຍໜຶ່ງ ຢ່າຟ້າວກິນອີ່ມຫຼາຍ. ຖ້າເຮົາກິນອີ່ມຫຼາຍ ເຮົາຈະຖ່າຍຮູບບໍ່ງາມ. ແມ່ນ. ເພາະສະນັ້ນເຮົາຕ້ອງພຽວໆໄວ້ກ່ອນ. ແມ່ນ ໜ້າທ້ອງເຮົາກໍຈະອອກ ແລ້ວກໍແບບຫຸ່ນເຮົາກໍບໍ່ເຊັກຊີ. ໂອ້ຍ ແມ່ບາກໜ້າທ້ອງມາແລ້ວ. ອຸ້ຍ ເຮົາຍັງບໍ່ໄດ້ແນະນຳຊ້ຳ. ເຮົາກໍວ່າແຕ່ປູເປ້. ເນາະ. ອັນນີ້ແມ່ນປູເປ້. ແມ່ນ. ຮຽນຢູ່ໃສດຽວນີ້? ຮຽນຢູ່ຄະນະນິຕິສາດ ລັດຖະສາດນັ້ນແຫຼະ. ຮຽນໂຮງຮຽນດຽວກັນກັບເພິ່ນ. ແລ້ວຫ້ອງດຽວກັນ ຈົບຊ້ຳພ້ອມກັນ. ແມ່ນ. ຫາກັບມາແຕ່ຍີ່ປຸ່ນ. ເປັນນັກຮຽນຂ້າງຫ້ອງເນາະ. ດຽວເຮົາຖາມອີກຜູ້ໜຶ່ງກ່ອນເນາະ ວ່າຊິແມ່ນນັກຮຽນຂ້າງຫ້ອງດຽວກັບເຮົາບໍ່ນີ້. ແມ່ນ. ເຮົາຈະຖ້າຕິດຕາມເນາະວ່ານາງແບບຂອງອີກຜູ້ໜຶ່ງແມ່ນໃຜ. ອັນເນາະ ເຮົາຈະມາເຊີໄພເຮົາ. ໂອ້ ເຂົາຈະເອົາເບລເປັນພິທີກອນແລ້ວບັດນີ້ນະ. ໄປນຳເຂົາເດີເບ. ທໍ່ເນາະ ທໍ່ກໍຈະເປັນທໍ່ແບບຮັກສາສິ່ງແວດລ້ອມ ເປັນທໍ່ເຫຼັກ ມັນເປັນເຫຼັກອະ. ນາງແບບເຮົາກໍຍັງບໍ່ມາ. ຕາຍແລ້ວ. ດູຊິດູ ອຸ້ຍ ອຸ້ຍ ຊຸດສີແດງອະ ອຸ້ຍ ນາງແບບເຮົາ ອຸ້ຍ ລຸງ ແສດງວ່າເພິ່ນຈັດເຕັມບໍ່ເປັນ. ທາງລຸງລາວັນເນາະ ຊື່ຫຍັງເນາະ ຊື່ລຸງ ບໍ່ແມ່ນ ຄິດຕີ້ ລາວກຳລັງສຶກສາຢູ່ທີ່ ປູເປ້ ລາວກຳລັງສຶກສາຢູ່ໃສ? ໂຮງຮຽນດຽວກັນນັ້ນແຫຼະ. ລາວຂີ້ຄຸຍນະ ເບິ່ງແດ່ ຊູມເອົາຫຍັງ ຕົວແພງ ມັນຈ້າງຫຍັງເຂົາກໍຖາມແດ່ ບໍ່ມີ ຄວາມເປັນໝູ່ນີ້ແຫຼະ ມິດຕະພາບຂອງເຮົາ. ບໍ່ເຄີຍວ່າ ແມ່ນ ລາວເປັນບອດ IR ພຸ້ນໃດ໋ ສ່ວນເຮົາຊິຈັບໂຕລາວມາໄດ້ນະ ແບບລາວຈະຕ້ອງຈັດຕາລາງຫຼາຍສ່ຳໃດ. ນັ້ນແຫຼະ. ເຕັ້ນ ເຕັ້ນດູ ເຕັ້ນດູ ປູເປ້ ເຕັ້ນດູ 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 ຄົນເບິ່ງແດ່ ເຮີ້ຍ ບໍ່ໄດ້ຮູ້ນີ້ວ່າມັນສາມາດລົງໄປຖ່າຍຮູບຢູ່ຫັ້ນໄດ້. ດຽວເຮົາຈະລອງລົງໄປເບິ່ງເນາະ ເບິ່ງທາງນີ້ ງາມອະ. ຕອນນີ້ດຽວເຮົາຈະໄປຖ່າຍຮູບຕໍ່ແລ້ວ ຈະພະຍາຍາມເອົາຮູບມາຝາກອີກ. ປ້າ ນີ້ຫຍັງ? ໂອ້ ບໍ່ໄດ້ ອັດອີກກະຂີ້ຄ້ານ ປຸກໄວ້ໃນນີ້. ທຸກຄົນຢ່າລືມກົດໄລ ກົດແຊ ກົດຕິດຕາມເພຈເດີ ລິງໂກ ລິງໂກ. ເທື່ອໜ້າເຮົາຊິເອົານາງແບບງາມໆມາໃຫ້ທຸກຄົນເບິ່ງອີກ. ຄົນອື່ນ ແມ່ນ ກົດໄລ ກົດແຊ. ໂອ້ ປູເປ້ ເຂົາໃສ່ປູເປ້ອ້ອນ ອ້ອນ ໄລ ກົດແຊ ມາເບິ່ງພວກເຮົາຫຼາຍໆເດີ ເບິ່ງວິດີໂອເພິ່ນຫຼາຍໆ. ເຮັດມິນິຮາດໃຫ້ແດ່ ປິງປິງ. ເອົາລຸງ ທີ່ເພິ່ນແລ້ວ. ບອກ ມັນບອກທ່ານຜູ້ຊົມກົດໄລກົດແຊເຂົານີ້. ເຂົາຫິວນ້ຳ. ເອົາລຸງ ລຸງນະ ລຸງເຂົາຕ້ອງໂຄສະນາ ໄລແລ້ວກະແຊໃຫ້ລາວແດ່. ໂອ້ຍ ມື້ນີ້ລາວຈົ່ມມື້ໃຫ້ເບິ່ງວິດີໂອນະ ແລ້ວກະແຊໃຫ້ລາວແດ່. ໄດ້ຍິນແລ້ວບໍ? ເນັດໄອດອລເວົ້າແລ້ວໃດ໋ນີ້. ໂອ້ຍ